Time to Talk Podcast Hot Talk. Hot Talk ໃນມື້ນີ້ເຮົາຈະມາສົນທະນາກັບທ້າວອ້າຍ ຜູ້ທີ່ວ່າກຳລັງສຶກສາໃນອູຮານ, ເປັນເມືອງທີ່ເປັນຈຸດກຳເນີດຂອງການລະບາດໄວຣັສໂຄໂຣນາໃນຕອນນີ້, ເຊິ່ງວ່າທ້າວອ້າຍກໍຢູ່ໃນສາຍຂອງເຮົາແລ້ວ. ສະບາຍດີທ້າວອ້າຍ. ໂດຍ ສະບາຍດີ. ສະບາຍດີ. ເປັນຈັ່ງໃດ? ໂດຍ ຂອບໃຈທີ່ເປັນຫ່ວງ. ສະຖານະການກະຄືຕາມຂ່າວທີ່ເຫັນໃນໂຊຊຽວຕ່າງໆຫັ້ນແຫຼະ. ກະໜັກຂຶ້ນ ນັບມື້ນັບໜັກຂຶ້ນ, ກະຕົກໃຈນຳເຫດການທີ່ເກີດຂຶ້ນຫຼາຍ ແຕ່ກະຕ້ອງທຳໃຈ. ແຕ່ຊ່ວງນີ້ກະປົກກະຕິແດ່ລະ. ໃນຕອນທີ່ເຮົາຟັງຂ່າວເລື່ອງນີ້ນີ້ນະ ເຮົາຮູ້ສຶກແບບຕົກໃຈປະມານໃດ? ປິດເມືອງເດີ ມີຄົນເສຍຊີວິດຍ້ອນໄວຣັສໂຄໂຣນາແລ້ວ ອາການຕົກໃຈເຮົານີ້ປະມານໃດ? 100 ກະເກືອບເຕັມ 100 ເດ້ ເພາະວ່າຫຼາຍຄົນກະຕົກໃຈຫຼາຍ ບາງຄົນກະຈົນແບບຈອງປີ້ຍົນເມືອກ່ອນ ບໍ່ໄດ້ ບໍ່ໄດ້ ຢູ່ຕໍ່ບໍ່ໄດ້ແລ້ວ ເຂົາເຈົ້າວ່າຊີ້ນະ. ແຕ່ວ່າຄືໄດ້ຍິນຂ່າວແບບນັ້ນແລ້ວ ເຮົາຈອງປີ້ຍົນ ບາງຄົນກະຈົນໄດ້ຖອນຄືນ ເພາະວ່າເຂົາເຈົ້າບໍ່ໃຫ້ເດີນທາງອອກນອກເມືອງເດ້ ເຮົາກໍເມືອບໍ່ໄດ້. ຄົນລາວບາງຄົນກໍຈົນໄດ້ຖອນປີ້ຄືນເບິດທຸກຄົນເລີຍ. ມີໝູ່ຢູ່ເມືອງ ຢູ່ເຂດອື່ນອີກ ແຕ່ວ່າຢູ່ໃນເມືອງດຽວກັນຊີ້ນະ ທີ່ວ່າຮຽນຢູ່ວິທະຍາໄລໃນເມືອງອູຮັນນີ້. ຍັງມີນັກຮຽນຫຼາຍຄົນຢູ່ ປະມານ 30 ປາຍກວ່າຄົນນີ້ລະ. ອາກາດໜາວຫຼາຍບໍ່ຕອນນີ້? ບໍ່ປານໃດ ປະມານ ດຽວນີ້ກໍ 7 ອົງສາ ແຕ່ກໍຍັງທຳມະດາຢູ່ ເພາະວ່າເຮົາຢູ່ໃນຫ້ອງ. ໃນໂຮງຮຽນນີ້ເພິ່ນປິດມາຕັ້ງແຕ່ຕອນໃດ? ປິດເມືອງນີ້ເພິ່ນປິດຕັ້ງແຕ່ວັນທີເທົ່າໃດ? ປິດເມືອງຫວາ? ບໍ່ແນ່ໃຈນະ ປະມານຊ່ວງທິດກ່ອນໆນີ້ແຫຼະ ແລ້ວເຂົາເຈົ້າປິດບໍ່ໃຫ້ອອກເຂົ້າ ເພາະວ່າເພື່ອກັນບໍ່ຢາກໃຫ້ໄວຣັສແຜ່ໄປຫຼາຍຊີ້ນະ. ແລ້ວທາງໂຮງຮຽນເຮົານີ້ມີມາດຕະການຈັ່ງໃດແດ່? ທາງໂຮງຮຽນກໍມີມາດຕະການກໍຄື ບໍ່ໃຫ້ນັກສຶກສາອອກໄປນອກຖ້າບໍ່ຈຳເປັນ ປະມານນີ້. ແລ້ວກະອາດຈະມີຜູ້ຄຸມຫໍພັກນະ ຈະອັດປິດປະຕູເກືອບເບິດມື້ເລີຍ ໃຫ້ອອກໄດ້ມີແຕ່ 2 ຊົ່ວໂມງ ຄືຕອນຊ່ວງ 12 ໂມງຫາ 14 ໂມງເທົ່ານັ້ນ. ກໍລະນີໃດທີ່ເຮົາຈະສາມາດອອກໄປຈາກໂຮງຮຽນໄດ້ ຄືຄວາມຈຳເປັນນີ້ແມ່ນຫຍັງ? ໃນກໍລະນີ ກະຄັນຊິວ່າອອກໄປແບບ ອອກຕາມທີ່ເຮົາຢາກອອກແບບ ຫຼືວ່າເຮົາຈຳເປັນຈັ່ງຊີ້ກໍຍາກ ເພາະວ່າເຮົາກໍຕ້ອງແຈ້ງທາງໂຮງຮຽນກ່ອນ ໃຫ້ໂຮງຮຽນຮູ້ຊີ້ນະ. ແລະອີກຢ່າງ ຕາມກົດ ກົດກໍຄືກົດຊີ້ນະ ເຮົາກໍຕ້ອງປະຕິບັດຕາມກົດ ຄືເວລາອອກກໍຄືເວລາອອກ ເວລາເຂົ້າກໍຄືເວລາເຂົ້າ ເພາະເຂົາຈະເປີດໃຫ້ອອກຊ່ວງເວລານັ້ນແລ້ວ. ຄືຊ່ວງເວລາທີ່ເປີດໃຫ້ອອກນີ້ ເຮົາສາມາດອອກໄປຊື້ອາຫານ ຫຼືວ່າເຄື່ອງຈຳເປັນຕ່າງໆ ເຂົ້າມາໄວ້ໃນຫໍພັກໄດ້? ໂດຍ ແມ່ນ. ແລ້ວອາຫານຢູ່ໃນຕະຫຼາດຊຸບເປີມາເກັດຕ່າງໆນີ້ ກໍຍັງເປີດຢູ່ບໍ່ ຫຼືວ່າບໍ່ມີເປີດພໍປານໃດແລ້ວ ຫຼືວ່າເປີດສະເພາະບາງຮ້ານ? ຊ່ວງຫຼັງໆນີ້ບາງຮ້ານ ແຕ່ວ່າດຽວນີ້ເກືອບເບິດທຸກຮ້ານຈະປິດ ແຕ່ຍັງຊຸບເປີມາເກັດຫ່າງຈາກໂຮງຮຽນໄປປະມານ ຄັນໄປປະມານ 5 ນາທີຮອດ. ຢູ່ຮ້ານໜຶ່ງ ເຊິ່ງເປັນຊຸບເປີມາເກັດໃຫຍ່ທີ່ວ່າ ແມ່ນ ອາຫານກໍພຽງພໍ. ໂດຍ ແມ່ນແຫຼະ. ກະ ໂອ້ ຟັງແລ້ວກະໂລ່ງໃຈໄປຫຼາຍເຕີບເນາະ ກະຄິດວ່າ ໂອ້ ຈະກິນຈະຢູ່ກັນແນວໃດ. ແລ້ວເຮົາຕິດຕໍ່ກັບພໍ່ແມ່ພີ່ນ້ອງທາງບ້ານນີ້ ເພື່ອແຈ້ງໃຫ້ເພິ່ນຊາບແນວໃດແດ່? ກະຕິດຕໍ່ເກືອບທຸກໆມື້ເລີຍ ເພິ່ນຈະໂທມາຖາມຂ່າວວ່າເປັນຈັ່ງໃດ ເປັນກິນເຂົ້າແລ້ວບໍ່ ຈັ່ງຊັ້ນຈັ່ງຊີ້ ຫຼາຍໆຢ່າງ ເພາະວ່າສະຖານະການແຕ່ລະມື້ມັນກະແຮ່ງແບບນັບຮ້າຍແຮງຂຶ້ນຊີ້ນະ ເພິ່ນກໍເປັນຫ່ວງເຮົາປົກກະຕິຢູ່ແລ້ວ. ຄວາມຮູ້ສຶກຂອງເຮົາໃນ ນະ ຕອນນີ້ນີ້ເປັນຈັ່ງໃດແດ່? ກຳລັງໃຈ ຫຼືວ່າຈັ່ງໃດ? ຕອນນີ້ກໍມີກຳລັງໃຈຫຼາຍຂຶ້ນ ພໍ່ແມ່ກໍໃຫ້ກຳລັງໃຈ ອີກຢ່າງທາງໂຮງຮຽນເພິ່ນກໍເບິ່ງແຍງເຮົາເປັນຢ່າງດີຊີ້ນະ ອີ່ຫຍັງແບບຂາດຕົກບົກຜ່ອງ ເພິ່ນກໍແນວໃດເພິ່ນຊ່ວຍໄດ້ ເພິ່ນກໍຊ່ວຍເຮົາ. ອາຫານການກິນອີ່ຫຍັງຂາດຕົກບົກຜ່ອງ ເພິ່ນກະມີການສະໜັບສະໜູນເລື່ອງນີ້ບໍ່? ເລື່ອງອາຫານນີ້ເພິ່ນກະຍັງບໍ່ທັນມີຈັດໃຫ້ ເພາະວ່າຄືດຽວນີ້ການຂົນສົ່ງຕ່າງໆ ລົດຍົນຕາມທາງເພິ່ນກະປິດເບິດແລ້ວ ມັນບໍ່ມີລົດແລ່ນນະ ຄັນຊິໄປຊື້ມາໃຫ້ນັກສຶກສາມັນກະຊິຍາກອີ່ຫຍັງຊີ້ນະ. ກໍເລີຍແນະນຳໃຫ້ນັກສຶກສາໄປຊື້ຕາມຊຸບເປີມາເກັດມາເຮັດກິນເອງ ແຕ່ວ່າທາງໂຮງຮຽນເພິ່ນຈະອຳນວຍແບບອຸປະກອນເຄື່ອງຄົວໃຫ້ ແບບວ່າຄືໃນໂຮງ ໃນຫໍພັກນ້ອງມັນບໍ່ມີຫ້ອງຄົວຊີ້ນະ ເພິ່ນກໍເລີຍຕ້ອງໄດ້ຈັດຫາມາໃຫ້ ແລ້ວໃຫ້ພວກນ້ອງຫາຊື້ເຄື່ອງແຕ່ງກິນມາເຮັດເອົາຊີ້ນະ. ແຕ່ກ່ອນນີ້ບໍ່ໃຫ້ແຕ່ງກິນ ແຕ່ວ່າດຽວນີ້ນີ້ເຍາະຍານອະນຸຍາດໃຫ້ແຕ່ງກິນໃນຫໍພັກໄດ້. ແມ່ນໆ ເພິ່ນອະນຸຍາດໃຫ້ ແລ້ວເພິ່ນກໍຫາຊື້ອຸປະກອນຕ່າງໆມາໃຫ້ເຮັດແລ້ວ. ໃນມະຫາວິທະຍາໄລມີຄົນລາວນຳກັນທັງໝົດຈັກຄົນຕອນນີ້? ອໍ ສະເພາະຄົນລາວໃນໂຮງຮຽນນີ້ແມ່ນມີແຕ່ສາມຄົນ ໃນວິທະຍາໄລນີ້ນະ. ອໍ ມີແຕ່ສາມຄົນ ສະແດງວ່າແຕ່ລະມື້ນີ້ນັ່ງກິນເຂົ້ານຳກັນສາມຄົນ. ແມ່ນ. ຮູ້ສຶກແບບ ສ່ວນໜ້ອຍກໍຄືໄດ້ຍ່າງໄປຫາກັນ ຄືຜູ້ໃດກໍຢູ່ແຕ່ໃນຫ້ອງໃຜຫ້ອງລາວຊີ້ນະ ບໍ່ໄດ້ຄ່ອຍອອກແຕ່ຫ້ອງ ແບບຢ້ານແດ່ນີ້ນະ. ແມ່ນຢູ່ ເຮົາຢູ່ໃນເຂດທີ່ແບບຍັງບໍ່ທັນມີເຫດການຈັ່ງຊັ້ນມາຮອດຊີ້ນະ ເຮົາກໍຕ້ອງປ້ອງກັນໄວ້ກ່ອນ. ເຮົາກໍປິດປະຕູຢູ່ແຕ່ໃນຫ້ອງຂອງເຮົາ ຫຼິ້ນແຕ່ໂຊຊຽວໄປ. ແຕ່ລະມື້ເລື່ອນເບິ່ງແຕ່ຂ່າວວ່າຊິເປັນຈັ່ງໃດເນາະມື້ນີ້ຊີ້ນະ. ນັກສຶກສາຕ່າງປະເທດເດ ມີທັງໝົດຈັກຄົນໂດຍປະມານໃນມະຫາວິທະຍາໄລ? ຄັນນັກສຶກສາຕ່າງປະເທດປະມານ 40 ປາຍກວ່າຄົນ ແຕ່ວ່າບາງຄົນກໍກັບປະເທດໄປແລ້ວ ແຕ່ກ່ອນບໍ່ທັນມີເຫດການນີ້ຂຶ້ນ ເປັນຊ່ວງພັກຮຽນແດ່ຊີ້ນະ. ອໍ ຄືກ່ອນບໍ່ທັນມີເຫດການ ບໍ່ທັນມີແຈ້ງຂ່າວນີ້ຂຶ້ນມາ ເຂົາເຈົ້າກັບບ້ານໄປກ່ອນແລ້ວ ກໍເຫຼືອຢູ່ສ່ວນໜຶ່ງ. ໂດຍ. ແລ້ວທີ່ເຫຼືອນີ້ໄດ້ກັບຫຼັງຈາກທີ່ເຂົາເຈົ້າປະກາດຂ່າວບໍ່ ຫຼືວ່າຢູ່ນຳກັນທັງໝົດຍັງຢູ່? ທັງໝົດກໍຍັງຢູ່ ເພາະວ່າຫຼັງຈາກປະກາດຂ່າວບໍ່ພໍເທົ່າໃດ ເຂົາເຈົ້າກໍສັ່ງປິດ ບໍ່ໃຫ້ອອກ ແລະ ບໍ່ໃຫ້ເຂົ້າຊີ້ນະ ເຂົາປິດເມືອງເລີຍ. ແລ້ວອາຫານການກິນທີ່ວ່າເຮົາຊື້ມາແຕ່ງນີ້ ກໍມີຫຍັງແດ່? ຄືທີ່ແບບງ່າຍໆທີ່ສຸດສຳລັບນ້ອງກໍຄືຊື້ໝີ່ມາໄວ້ ມາໄວ້ຕົ້ມ ແຕ່ວ່າກະຄືໃນໂຮງຮຽນກໍຈະມີຫໍພັກຢູ່ລຸ່ມ ທາງລຸ່ມຫໍພັກນີ້ນະ ມັນຈະມີໂຮງອາຫານຊີ້ນະ ກໍໄດ້ລົງໄປຊື້ອາຫານຢູ່ຫັ້ນມາໄວ້. ເພາະວ່າເຫັນໃນອັນເຟສບຸກກໍຄືກັນເນາະ ທີ່ວ່າຄົນໄປຕະຫຼາດແລ້ວກໍຍາດເຂົ້າ ຍາດອາຫານ ຍາດກັນຊື້ໃນຊຸບເປີມາເກັດ ເຮົາບໍ່ໄດ້ມີເຫດການນີ້ນຳເຂົາເຈົ້າຕິ? ບໍ່ ຢູ່ແຖວນີ້ ອີກຢ່າງຢູ່ແຖວນີ້ມັນກໍບໍ່ທັນມີເຫດການແນວ ແບບເຫດການຜູ້ມີຜູ້ຕິດເຊື້ອແຖວນີ້ເທື່ອ ແລ້ວກໍຍັງບໍ່ທັນມີວ່າຊິ ເຄື່ອງກໍຍັງຫຼາຍຢູ່ເດ້ ໃນຊຸບເປີມາເກັດນະ. ອໍ ຮູ້ສຶກໂລ່ງໃຈໄປເນາະ. ໂດຍ. ການທີ່ ອໍ ລືມຖາມວ່າ ເຮົາມາຢູ່ຈີນນີ້ໄດ້ດົນປານໃດລະ? ມາຢູ່ຈີນຫາກະໄດ້ 2 ເດືອນປາຍ 2 ເດືອນປາຍໜ້ອຍໜຶ່ງ ແມ່ນ ມາຊ່ວງກາງເດືອນ 11 2019. ອໍ ແລ້ວເວົ້າພາສາຈີນໄດ້ຫຼາຍແລ້ວບໍ່? ຕອນນີ້ກໍຍັງບໍ່ທັນໄດ້ຫຼາຍ ພໍແຕ່ຄ່ອຍໆເຂົ້າໃຈໄປເທື່ອລະໜ້ອຍ. ຮຽນເອງແດ່. ແລ້ວທີ່ເຮົາມີອຸປະສັກທາງດ້ານພາສາແບບນີ້ນະ ເຮົາເຈີຄວາມລຳບາກຂຶ້ນຕື່ມບໍ່ ຫຼັງຈາກທີ່ວ່າໄດ້ມີໄວຣັສແບບນີ້ເກີດຂຶ້ນ ທີ່ການທີ່ເຮົາຈະໄປຕະຫຼາດຕະລີ ຫຼືວ່າໄປໃສມາໃສ? ກະບໍ່ຄ່ອຍມີປານໃດ ມີແຕ່ສ່ວນຫຼາຍເຮົາຈະໃຊ້ແອັບແປໃຫ້ເຂົາເຈົ້າ. ອໍ ດຽວນີ້ຄື ແມ່ນໆ ໃຊ້ແອັບເລີຍແມ່ນບໍ່? ບາງຄຳເຮົາເວົ້າແລ້ວ ເຮົາກໍມີແຕ່ຖາມ ອັນນັ້ນມີບໍ່ ອັນນີ້ມີບໍ່ ກະຖາມ ພໍຖາມໄດ້ໜ້ອຍໜຶ່ງ. ອໍ ດີໆໆ ມີຫຍັງຈະເລົ່າຕື່ມບໍ່? ກະບໍ່ມີຫຍັງຫຼາຍ ຄືຊິເລົ່າສະຖານະການແຖວເຂດທີ່ນ້ອງຢູ່ ກະຄືຊ່ວງກ່ອນຈະມີລົດລາງພາຫະນະ ຄົນຍ່າງຫຼາຍ ແຕ່ດຽວນີ້ຄົນກໍຄ່ອຍໆຫຼຸດລົງ ແບບສ່ວນຫຼາຍໃຜກໍບໍ່ຢາກອອກແຕ່ເຮືອນເຂົາເຈົ້າຊີ້ນະ ໃຜກໍຢ້ານພໍໃຜພໍລາວຊີ້ ແລ້ວກໍບໍ່ຄ່ອຍອອກ ແລ້ວກໍຄືຕອນນີ້ ຄືຫໍພັກທີ່ນ້ອງເວົ້າ ນ້ອງຢູ່ໃກ້ໆແບບຊຸບເປີມາເກັດ ແຕ່ວ່າທາງໂຮງຮຽນເພິ່ນກໍມີຊົ່ວໂມງເປີດຄືກັນ. ນ້ອງກໍໄດ້ອອກຕາມເວລາ ແຕ່ມື້ນີ້ເພິ່ນບໍ່ເປີດເລີຍ ມື້ນີ້ວ່າຊິອອກໄປຊື້ນ້ຳ. ອໍ ນ້ຳກິນໝົດ. ແມ່ນ ກຳລັງໝົດ ວ່າຊິຊື້ມາຕຸນໄວ້ ແລ້ວກະ ແຕ່ວ່າເຂົາເຈົ້າບໍ່ເປີດປະຕູ ກໍເລີຍວ່າບໍ່ໄດ້ອອກໄປ ຄັນອອກໄປຕ້ອງໄດ້ອ້ອມໄປອີກ ມັນກໍໃຊ້ເວລາດົນ ແລ້ວກໍໄກ ກໍເລີຍວ່າບໍ່ໄດ້ອອກ. ອໍ ເປັນຫຍັງເຮົາຕ້ອງໄປຊື້ນ້ຳມາໄວ້ ແຕ່ກ່ອນໜ້ານັ້ນເຮົາບໍ່ໄດ້ໄປຊື້ນ້ຳບໍ? ອໍ ນ້ອງຊື້ມາໄວ້ຫຼາຍຕຸກເດ້ ແຕ່ວ່າມັນເບິດແລ້ວ ເພາະມັນເຫຼືອຕຸກສຸດທ້າຍວ່າຕຸກ 5 ລິດນະ ມັນບໍ່ຫຼາຍ ແຕ່ກ່ອນຈະຕຸກ 20 ລິດ ແຕ່ວ່າເຂົາເຈົ້າບໍ່ຢູ່ ແບບຜູ້ທີ່ສົ່ງນ້ຳລາວບໍ່ຢູ່ ລາວກັບບ້ານແລ້ວຊີ້ນະ ກໍຈຳເປັນຕ້ອງຊື້ນ້ຳຢູ່ຊຸບເປີມາເກັດຕຸກ 5 ລິດ ແລ້ວມາເອົາມາໄວ້ເທື່ອລະສາມສີ່ຕຸກ ແຕ່ຕອນນີ້ນ້ຳພໍດີເບິດ. ຄືປົກກະຕິນີ້ຈະມີຄົນເອົາລົດມາສົ່ງຢູ່ໃນຫໍພັກຫັ້ນ ແລ້ວເຮົາກໍຊື້ປ່ຽນຕຸກໄປ. ໂດຍ. ອໍ ດຽວນີ້ເປັນໄປຊື້ເອງ. ໂດຍ. ສະຖານະການທີ່ຍາກລຳບາກທີ່ສຸດສຳລັບເຮົາຕອນນີ້ແມ່ນຫຍັງ? ກໍຄືເລື່ອງການໄປມາແຫຼະ ອອກຫໍກໍຍາກ ຄືວ່າອອກກໍຕ້ອງໄປຕາມເວລາ ແລະ ອີກຢ່າງການເປັນກິນຢູ່ຂອງເຮົາກໍຍາກ ເພາະວ່າເຮົາກໍບໍ່ຢາກກິນເປັນປະເພດແບບເຄື່ອງທີ່ເຄື່ອງສຳເລັດຮູບ ເປັນໝີ່ເປັນຫຍັງ ເຮົາກໍບໍ່ຢາກກິນຫຼາຍຊີ້ນະ. ແຕ່ກ່ອນຮ້ານຄ້າມັນກໍຫຼາຍແຖວບໍລິເວນໂຮງຮຽນ ແຕ່ວ່າດຽວນີ້ເຂົາເຈົ້າປິດເບິດ. ຮ້ານອາຫານ ຮ້ານກິນດື່ມ. ຄິດຮອດບ້ານຫຼາຍບໍ່? ຄິດຮອດ ຮອດຫຼາຍ ຄືຄິດຮອດອາຫານລາວຕອນນີ້. ມາຢູ່ນີ້ບໍ່ໄດ້ກິນອາຫານລາວເລີຍ. ອໍ. ຊິວ່າຈັ່ງໃດ? ຕອນນີ້ກໍມີແຕ່ນັ່ງຖ້າຟັງຂ່າວດີ. ຄວາມຫວັງຂອງເຮົາຕອນນີ້ແມ່ນຫຍັງ? ຄືຢາກໃຫ້ສະຖານະການມັນດີຂຶ້ນ. ບໍ່ຢາກໃຫ້ຮ້າຍແຮງໄປກວ່າເກົ່າ. ເຮົາຫວັງວ່າຖ້າສົມມຸດວ່າເຮົາກັບບ້ານໄດ້ນີ້ ຊິກັບເລີຍບໍ່ມື້ອື່ນ? ຖ້າກັບໄດ້ກໍຢາກກັບ ຖ້າສະຖານະການດີຂຶ້ນຈຶ່ງຄ່ອຍມາຮຽນໃໝ່. ແມ່ນບໍ່? ແມ່ນເນາະ. ຄືຕອນນີ້ທາງໂຮງຮຽນເພິ່ນກະໄດ້ເລື່ອນການເປີດເທີມໃຫ້ນັກຮຽນ ແຕ່ບໍ່ຮູ້ວ່າຊິເປີດມື້ໃດ. ໄດ້ຍິນວ່າຊ່ວງນີ້ແມ່ນສຳລັບນັກສຶກສາທີ່ກັບບ້ານແລ້ວ ເພິ່ນກໍແຈ້ງວ່າບໍ່ຟ້າວມາກໍໄດ້ ຖ້າສະຖານະການດີຂຶ້ນກ່ອນຈັ່ງຄ່ອຍມາຊີ້. ກໍຄືເລື່ອນໄປແບບບໍ່ມີກຳນົດໄປກ່ອນ. ໂດຍ. ຄິດວ່າລໍຖ້າໃຫ້ມັນດີຂຶ້ນ ແລ້ວເຮົາຈັ່ງມາພົບກັນອີກ. ແມ່ນ. ແລ້ວວິທີການປ້ອງກັນຕົວເອງນີ້ ເຮົາຕ້ອງເຮັດຈັ່ງໃດ ເວລາເຮົາອອກໄປທາງນອກ? ກໍສ່ວນຫຼາຍກໍໃສ່ຜ້າອັດດັງອັນດັບແລກເລີຍ ແບບເຮົາບໍ່ຢາກສູດເອົາອາກາດທີ່ແບບວ່າບໍ່ຮູ້ວ່າມັນຊິມີຫຍັງມາແດ່ຊີ້ນະ. ປ້ອງກັນຕົວເອງ ເຮັດໂຕໃຫ້ອຸ່ນທີ່ສຸດ ຄືຊ່ວງນີ້ມັນກໍໜາວຫຼາຍເດ້. ຫຼັງຈາກກັບມາແຕ່ທາງນອກກໍອະນາໄມ ລ້າງມືໃຫ້ສະອາດກ່ອນຊິເຮັດຫຍັງຕ່າງໆ ຕົ້ນໂຕຕ້ອງສະອາດກ່ອນ ຖ້າມາຮອດຫ້ອງນະ. ກໍຄືຮີບໄປອາບນ້ຳຮ້ອນເລີຍຈະເປັນການດີແມ່ນບໍ່? ແມ່ນ ແບບຢ້ານເລີຍນະ ເຂົ້າມາແລ້ວບໍ່ຮູ້ວ່າຊິໄປໃສກ່ອນ ອາບນ້ຳກ່ອນ ແລ້ວຈັ່ງເຮັດແນວອື່ນ ຮູ້ສຶກວ່າເຮົາສະອາດແລ້ວ ເຮັດຫຍັງກໍໄດ້. ອໍ ຄືບໍ່ແມ່ນວ່າໄປຕະຫຼາດມາປຸບໂດດເຂົ້າບ່ອນນອນຄືແຕ່ກີ້ ບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ ແນວນີ້ບໍ່ໄດ້. ໄປຕະຫຼາດມາຕ້ອງຮີບໂດດເຂົ້າຫ້ອງນ້ຳ ອາບນ້ຳ. ເອົາຄວາມຈິງເດີ ຄັນມາແຕ່ທາງນອກແລ້ວນະ ຍັງບໍ່ຢາກເຂົ້າມາໃນຫ້ອງຊ້ຳ ຢາກໃຫ້ຕົວເອງສະອາດກ່ອນເຂົ້າຫ້ອງ. ຄືຢາກອາບນ້ຳຢູ່ນອກຫ້ອງເລີຍແມ່ນບໍ່? ແມ່ນ ຄັນເປັນໄປໄດ້ ແຕ່ນີ້ມັນກໍຈຳເປັນ ຫ້ອງນ້ຳມັນກໍຢູ່ໃນຫ້ອງນອນເຮົາຢູ່ແລ້ວຊີ້. ເພິ່ນໜ້າຈະມີຫ້ອງນ້ຳແບບວ່າ ນີ້ໝ່ອງລ້າງໂຕຢູ່ນີ້ ສຸກເສີນເນາະ ຫ້ອງນ້ຳສຸກເສີນ ໃຫ້ລ້າງໂຕກ່ອນເຂົ້າຫ້ອງ ກ່ອນເຂົ້າຫໍພັກ. ຖ້າມີແນວນັ້ນຄືຊິດີ. ກໍກິນເຂົ້ານຳກັນຢູ່ຫວາ ຫຼືວ່າບໍ່ກິນເລີຍ? ນັບແຕ່ມີເລື່ອງຈັ່ງຊີ້ຂຶ້ນເຂົ້າມານີ້ ກໍເລີຍບໍ່ໄດ້ກິນນຳກັນເລີຍ ແຕ່ວ່າຊ່ວງກ່ອນໜ້ານີ້ແມ່ນໄດ້ກິນນຳກັນຕະຫຼອດ. ອໍ ເພື່ອປ້ອງກັນຕົວເອງ ເຮົາກໍບໍ່ຕ້ອງໄປກິນເຂົ້ານຳກັນ. ແມ່ນ. ຕັດບັນຫາໄປ. ແມ່ນ ຢູ່ຫ້ອງເຮົາເອງດີສຸດຊີ້ນະ. ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ. ຕອນນີ້ເຮົາຍັງບໍ່ໄດ້ມີອາການກ່ຽວກັບເປັນຫວັດເປັນໄອຫຍັງເທື່ອ ເຮົາຍັງສຸຂະພາບແຂງແຮງດີຢູ່ແມ່ນບໍ່? ໂດຍ ຍັງແຂງແຮງປົກກະຕິຄືເກົ່າ. ເຈົ້າ ກະດີໃຈນຳເນາະ ຟັງແລ້ວກະຮູ້ສຶກວ່າໂລ່ງໃຈວ່າ ໂອ້ ຍັງປອດໄພ ຍັງປອດໄພ. ໂດຍ ຟັງສຽງກະຍັງແຂງແຮງເນາະ ຍັງບໍ່ໄດ້ເປັນໄອ. ຍັງປົກກະຕິຢູ່. ໝັ່ນອອກກຳລັງກາຍໃນຫ້ອງນີ້ແຫຼະ ອອກໄປໃສບໍ່ໄດ້ ຫຼິ້ນໂຍຄະໄປ ເຮັດທຸກຢ່າງທີ່ເຮັດໃຫ້ຕົວເອງອຸ່ນແຂງແຮງ. ອໍ ດີ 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 ໂຮງຮຽນກະດູແລເຮົາເປັນຢ່າງດີ. ໂດຍ. ຄູອາຈານ ມີຄົນໄດ້ເຂົ້າມາກວດສະພາບຮ່າງກາຍເຮົາບໍ່? ຕອນນີ້ກໍບໍ່ມີ ມີແຕ່ທາງໂຮງຮຽນເພິ່ນວ່າ ຖ້າຜູ້ໃດມີອາການຜິດປົກກະຕິແລ້ວໃຫ້ແຈ້ງໄປທາງໂຮງຮຽນ. ແລ້ວເພິ່ນຈະມາ ມີໜ່ວຍງານອີກອັນໜຶ່ງທີ່ມາເບິ່ງເຮົາ. ອໍ ດີ ດີ ດີ. ເພິ່ນກໍຫຼີກລ່ຽງການອອກນອກຄືກັນ ເຮົາກໍຫຼີກລ່ຽງ ເພິ່ນກໍຫຼີກລ່ຽງຊີ້ນະ. ຕອນທີ່ນ້ອງໄປຊື້ເຄື່ອງກໍຄືກັນ ກໍແນມ ໄປຫາແຖວໆຄົນທີ່ວ່າບໍ່ຍ່າງ ຫຼີກລ່ຽງການແບບຍ່າງຜ່ານກັນ ເທົ່າທີ່ຈະຍ່າງຜ່ານໄປໄດ້. ອໍ ເທົ່າທີ່ຈະເຮັດໃຫ້ມັນໄກໄດ້ແມ່ນບໍ່? ແມ່ນ. ເຮັດຫຼົບໆ ຫຼົບໆໄປ. ໂອ້. ແມ່ນ ຫຼີກລ່ຽງການສຳຜັດກັນ. ເຂົາເຈົ້າວ່າພະຍາດນີ້ ໄວຣັສນີ້ສາມາດຕິດຕໍ່ໄດ້ທາງສາຍຕານຳ ອັນນີ້ເປັນຄວາມຈິງບໍ່? ອັນນີ້ເຮົາກໍບໍ່ແນ່ໃຈ ກໍບໍ່ຮູ້ວ່າໄວຣັສມັນກໍໄປຂະຫຍາຍພັນກັນແນວໃດ ແບບເວລາ ຫຼືວ່າມັນເຂົ້າມາທາງສາຍຕາເຮົາແລ້ວມັນໄປຕໍ່ທາງອື່ນຊີ້ວ່າ ໃນຮ່າງກາຍເຮົາ ກໍບໍ່ເຂົ້າໃຈຄືກັນ. ທາງໂຮງຮຽນ ຫຼືວ່າທາງການຈີນບໍ່ໄດ້ແຈ້ງກ່ຽວກັບເລື່ອງນີ້ຫວາ? ແຕ່ວ່າຄັນເວົ້າເຖິງກໍຍັງບໍ່ເຫັນ ເຫັນແຕ່ໃນຂ່າວທີ່ເຂົາເຈົ້າໂພສລົງໂຊຊຽວຕ່າງໆ. ເຮົາກໍບໍ່ແນ່ໃຈລາຍລະອຽດ. ໂດຍ ບໍ່ແນ່ໃຈລາຍລະອຽດ. ຊັ້ນເວລາອອກໄປນອກນີ້ ໃສ່ໜ້າກາກ ໃສ່ໝວກ ໃສ່ເສື້ອໜາໆ. ເອົາແບບງ່າຍໆ ຄືວ່າຄຸມເບິດທົ່ວໂຕເທົ່າທີ່ຈະປິດໃຫ້ແບບມິດຊິດຊີ້ນະ. ສົບມື ໂອ້ ຖົງມືຢາງ ເຫັນບາງຄົນໃສ່ຖົງມືຢາງ ຍັງໃສ່ແວ່ນຕາແບບປິດເລີຍນະ ແບບວ່າບໍ່ໃຫ້ຫຍັງເຂົ້າໄປໄດ້ເລີຍ. ຄືບໍ່ໃຫ້ຜິວສ່ວນໃດເຜີຍອອກມາສູ່ອາກາດໄດ້ເລີຍ. ແມ່ນ ຄວາມຢ້ານນະ. ມາຄິດພາບແລ້ວກໍຄືອັນຊຸດອະວະກາດຈັ່ງໃດນີ້ເນາະ. ແມ່ນໆ. ສະແດງວ່າຕອນນີ້ນີ້ເຮົາກະຢູ່ໂຮງຮຽນໄປເລື້ອຍໆ ຖ້າໃຫ້ໂຮງຮຽນເປີດ. ໂດຍ. ແຕ່ກໍບໍ່ຮູ້ວ່າເພິ່ນຊິເປີດມື້ໃດ ເພາະວ່າສະຖານະການກໍຍັງບໍ່ທັນດີຂຶ້ນເທື່ອ. ແລ້ວຖ້າສົມມຸດວ່າເງິນໝົດນີ້ ເຮົາກໍໄປກົດເງິນເອົາຢູ່ຕູ້ ATM ແລ້ວກໍໄປຊື້ອາຫານໄປເລື້ອຍໆ. ຢູ່ຈີນມັນຈະສະບາຍຢູ່ ເຮົາບໍ່ຕ້ອງໃຊ້ເງິນສົດຊີ້ນະ ເຮົາຈ່າຍຜ່ານໂທລະສັບເລີຍ ສະບາຍ. ອໍ ຮ້ານຄ້າ ໂດຍ ໄປຊູເປີມາເກັດແລ້ວເຮົາກໍ ມັນມີເຄື່ອງສະແກນອີ່ຫຍັງນີ້ແຫຼະ ໃນ ສະແກນ WeChat ຜ່ານ. ອໍ ຈະໃຊ້ WeChat Pay ຫຼືບາງເທື່ອກໍ Alipay ບາງຄົນຊີ້ນະ ມັນສະບາຍ. ກໍບໍ່ຕ້ອງໄປຖອນເງິນຖອນຫຍັງ. ແມ່ນໆ. ກໍມີແຕ່ຖ້າໃຫ້ອາຈານຫັ້ນໂອນເຂົ້າມາ. ແມ່ນໆ ເຮົາມີແຕ່ຖືໂທລະສັບເຄື່ອງດຽວ ມີອິນເຕີເນັດ ມີເງິນໃນບັນຊີ ແລ້ວກໍໄປເລີຍ. ສະດວກສະບາຍຫຼາຍເນາະ. ໂດຍ. ມີຫຍັງຈະຝາກເຖິງແຟນລາຍການບໍ່ ທີ່ກຳລັງຟັງຢູ່ຕອນນີ້? ມີຫຍັງຈະເວົ້າກັບທ່ານຜູ້ຟັງບໍ່? ກະບໍ່ມີຫຍັງຢາກບອກຫຼາຍ ສຳລັບຜູ້ໃດທີ່ແບບຟັງຢູ່ ກະຢາກບອກວ່າ ໃຫ້ເບິ່ງແຍງຕົວເອງໃຫ້ດີ ບໍ່ຮູ້ວ່າສຸຂະພາບເຮົາຊິເປັນຈັ່ງໃດຊີ້ນະ ຄືເຮົາຢູ່ ດັ່ງທີ່ເຮົາເອງກະຕົກຢູ່ໃນສະຖານະການຈັ່ງຊີ້ ແລ້ວເຮົາກໍບໍ່ຮູ້ວ່າອະນາຄົດມັນຊິເປັນຈັ່ງໃດ ເຮັດໃຈໃຫ້ສະບາຍໆ ແມ່ນຢູ່ເຮົາປະເຊີນໜ້າກັບມັນ ເຮົາກໍບໍ່ຕ້ອງໄປສົນກັບມັນຫຼາຍຊີ້ນະ ແລ້ວເຮົາກໍຈະແບບຮູ້ສຶກດີໄປເອງຊີ້ນະ. ບໍ່ຢ້ານຈົນເກີນໄປ. ແມ່ນໆ ບໍ່ໃຫ້ຢ້ານຈົນເກີນໄປ. ສຳລັບໃຜທີ່ແບບຊິໄປທ່ຽວ ຫຼືວ່າອີ່ຫຍັງຕ່າງໆ ກະລະມັດລະວັງແດ່ຊ່ວງນີ້ ເພາະວ່າຄືທີ່ຮູ້ກັນ ພະຍາດນີ້ມັນກະລະບາດໄປຫຼາຍໆປະເທດແລ້ວຊີ້ນະ ຄັນຫຼີກລ່ຽງໄດ້ກະຫຼີກລ່ຽງຈາກບ່ອນທີ່ມີຊຸມຊົນຫຼາຍໆ ເພື່ອຈະແບບບໍ່ໄດ້ໄປຕິດເອົາພະຍາດນຳເຂົາເຈົ້າມາ ເຮົາກໍບໍ່ຮູ້ວ່າໃຜແດ່ມີພະຍາດນັ້ນຊີ້ນະ. ຂອບໃຈເຖົ້າອ້າຍທີ່ວ່າໃຫ້ກຽດມາໃຫ້ສຳພາດໃນລາຍການ Time to Talk ໃນມື້ນີ້. ຂອບໃຈອ້າຍ. ໂດຍ ຂອບໃຈຫຼາຍໆທີ່ຖາມຂ່າວ. ເຈົ້າ ຂໍໃຫ້ປອດໄພ ແລະ ໃຫ້ຜ່ານພົ້ນເຫດການນີ້ໄປໄວໆເນາະ, ສຸຂະພາບແຂງແຮງ, ດູແລຕົວເອງ. ໂດຍ ຂອບໃຈ. ເຈົ້າ ຂອບໃຈທ່ານຜູ້ຟັງທີ່ຕິດຕາມຮັບຟັງຕັ້ງແຕ່ຕົ້ນຈົນຈົບ. ພົບກັນໃໝ່. ບາຍບາຍອ້າຍ. ໂດຍ.